ບາຍດີທ່ານຜູ້ຊົມທຸກທ່ານ. ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການສະຫວັນທີວີ. ລາຍການທີ່ຈະນຳສະເໜີຂໍ້ມູນຂ່າວສານການພັດທະນາເສດຖະກິດສັງຄົມພາຍໃນແຂວງສະຫວັນນະເຂດ. ທັງເປັນລາຍການທີ່ຈະນຳພາທ່ານໄປສຳຜັດດ້ວຍສາຍຕາກັບສິ່ງດີໆທີ່ມີພາຍໃນແຂວງສະຫວັນນະເຂດ. ກ່ອນຈະໄປເບິ່ງລາຍລະອຽດຂອງລາຍການ, ພວກເຮົາມາເບິ່ງຕົວຢ່າງທີ່ຈະນຳສະເໜີໃນມື້ນີ້ ໃນໄລຍະເວລາຂອງລາຍການສະຫວັນທີວີ. ຫຼັງຈາກທີ່ທ່ານຜູ້ຊົມໄດ້ເບິ່ງຕົວຢ່າງລາຍການເລັກໆນ້ອຍໆ ພໍເປັນອາຫານຫູອາຫານຕາ, ບັດນີ້ຈະພາທ່ານຜູ້ຊົມມາເບິ່ງເນື້ອໃນລາຍລະອຽດຂອງແຕ່ລະລາຍການ. ສະຫວັນນະເຂດນັ້ນເປັນແຂວງໃຫຍ່, ພົນລະເມືອງໜາແໜ້ນ, ໃນແຕ່ລະມື້ແຕ່ລະວັນແມ່ນມີຫຼາຍເຫດການທີ່ເກີດຂຶ້ນ. ຕາບໃດທີ່ໂລກເຮົາຍັງໝູນໄປເລື້ອຍໆ, ເຫດການຕ່າງໆກໍຈະມີມາໃຫ້ເຫັນຄຽງຄູ່ກັນໄປ. ເຫດການຕ່າງໆເຫຼົ່ານີ້ພວກເຮົາຈະນຳສະເໜີໃຫ້ທ່ານໄດ້ຮູ້ໃນໄລຍະເວລາຂອງສະຫວັນວັນໃໝ່. ກົມສັງລວມ ຄະນະໂຄສະນາອົບຮົມສູນກາງພັກ ຈັດຝຶກອົບຮົມວຽກງານສັງລວມເກັບກຳຫາງສຽງສັງຄົມຢູ່ແຂວງສະຫວັນນະເຂດ ໃນວັນທີ 18 ຕຸລາ, ເຊິ່ງດຳເນີນເປັນເວລາ 3 ວັນ ໂດຍມີສີ່ເອກະສານຄື ເອກະສານກ່ຽວກັບບັນຫາພື້ນຖານວຽກງານຫາງສຽງສັງຄົມ, ວິທີເກັບກຳ ແລະ ນຳໃຊ້ຫາງສຽງສັງຄົມເຂົ້າໃນວຽກງານການເມືອງແນວຄິດ, ຕາໜ່າງເພື່ອນຮ່ວມງານ ແລະ ເອກະສານວຽກງານຄົ້ນຄວ້າສັງລວມ. ການອົບຮົມຄັ້ງນີ້ ເນື່ອງຈາກຫາງສຽງສັງຄົມມີຄວາມສຳຄັນໃນການນຳພາຄຸ້ມຄອງ ແລະ ການຕັດສິນໃຈບັນຫາຕ່າງໆຂອງຄະນະພັກ, ຄະນະນຳ, ກຳໄດ້ສະພາບການຈັດຕັ້ງປະຕິບັດແຜນນະໂຍບາຍ ໃນຂໍ້ສະດວກ, ຂໍ້ຫຍຸ້ງຍາກຕ່າງໆ ເພື່ອເປັນບ່ອນອີງໃນການວາງແຜນແກ້ໄຂໃນຕໍ່ໜ້າ. 63 ທ່ານ 67 ທ່ານນາງ ສຸກສະພອນ ຈັນທະຈອນ, 68 ທິບພະເນດ, 69 ທ່ານນາງ ໜູ ແຂວງສະຫວັນນະເຂດປະດັບຫຼຽນໄຊຫຼຽນກາ ແລະ ມອບໃບຍ້ອງຍໍຂັ້ນລັດຖະບານໃຫ້ບຸກຄົນ ແລະ ກົມກອງລວມໝູ່ ທີ່ມີຜົນງານດີເດັ່ນໃນການປະກອບສ່ວນຮັບໃຊ້ໃນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 8 ແລະ ສະມາຊິກສະພາປະຊາຊົນຂັ້ນແຂວງ, ເຊິ່ງພິທີໄດ້ຈັດຂຶ້ນໃນວັນທີ 11 ຕຸລາ. ໃນນັ້ນມີບຸກຄົນ ແລະ ກົມກອງໄດ້ຮັບຫຼຽນໄຊແຮງງານຊັ້ນ 2 ມີທັງໝົດ 973 ທ່ານ ແລະ 125 ກົມກອງ, ຫຼຽນໄຊແຮງງານຊັ້ນ 3 ມີ 2035 ທ່ານ ແລະ 98 ກົມກອງ, ຫຼຽນກາແຮງງານມີ 2996 ທ່ານ ແລະ 35 ກົມກອງ, ໃບຍ້ອງຍໍຂອງຄະນະກຳມະການເລືອກຕັ້ງລະດັບຊາດ ມີຈຳນວນ 5536 ໃບ, ໃນນັ້ນມີບຸກຄົນ 5311 ທ່ານ ແລະ 225 ກົມກອງ, ໃບຊົມເຊີຍຂອງຄະນະກຳມະການເລືອກຕັ້ງລະດັບຊາດຈຳນວນ 2040 ໃບ, ໃນນັ້ນມີບຸກຄົນ 1998 ທ່ານ ແລະ 42 ກົມກອງ. ເມືອງວິລະບູລີ ແຂວງສະຫວັນນະເຂດ ເຊື່ອມຊຶມຜົນສຳເລັດກອງປະຊຸມໃຫຍ່ເປີດກວ້າງຄະນະບໍລິຫານງານສູນກາງສະຫະພັນກຳມະບານລາວຄັ້ງທີ 2 ສະໄໝທີ 7 ໃນວັນທີ 19 ຕຸລາ. ທົ່ວເມືອງມີກຳມະບານຮາກຖານທັງໝົດ 34 ຮາກຖານ ແລະ ມີກຳມະບານສາມໜ່ວຍ, ຂະຫຍາຍໃໝ່ໄດ້ສອງຮາກຖານ ແລະ ສອງໜ່ວຍ, ສະມາຊິກກຳມະບານທັງໝົດ 786 ສະຫາຍ, ຍິງ 319 ສະຫາຍ. ໃນການເຊື່ອມຊຶມຜົນສຳເລັດ ຍົກໃຫ້ຮູ້ເຖິງແຜນຍຸດທະສາດການພັດທະນາວຽກງານກຳມະບານລາວ 5 ປີ ຄັ້ງທີ 7 ສົກ 2016-2020, ແຜນຍຸດທະສາດໃນການພັດທະນາວຽກງານກຳມະບານລາວ 10 ປີ ສົກ 2016 ຫາ 2025 ແລະ ວິໄສທັດຮອດປີ 2030 ແລະ ຜົນສຳເລັດການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານລາວທົ່ວປະເທດສະໄໝທີ 7. ໜ່ວຍຊາວໜຸ່ມສານປະຊາຊົນແຂວງສະຫວັນນະເຂດ ຮັບໃບຢັ້ງຢືນໜ່ວຍຊາວໜຸ່ມສີບຸກ ໃນວັນທີ 19 ຕຸລາ, ເຊິ່ງໜ່ວຍຊາວໜຸ່ມສານປະຊາຊົນແຂວງ ເປັນໜ່ວຍຊາວໜຸ່ມເອກະລາດ ຂຶ້ນກັບຄະນະບໍລິຫານງານຊາວໜຸ່ມແຂວງໂດຍກົງ. ການເຄື່ອນໄຫວວຽກງານວິຊາສະເພາະ ພາຍໃຕ້ການຊີ້ນຳນຳພາຈາກຄະນະພັກສານປະຊາຊົນແຂວງ ມີສະມາຊິກທັງໝົດ 34 ສະຫາຍ, ຍິງ 18 ສະຫາຍ. ຖືເອົາການແຂ່ງຂັນສີບຸກຕິດພັນກັບການເຄື່ອນໄຫວວຽກງານຂອງຄະນະພັກສານປະຊາຊົນແຂວງ ແລະ ການເຄື່ອນໄຫວວຽກງານວິຊາສະເພາະ, ການປະກອບສ່ວນເຂົ້າໃນການປະຕິບັດໜ້າທີ່ວຽກງານວິຊາສະເພາະຂອງສານປະຊາຊົນແຂວງ, ມີການປະກອບສ່ວນແກ້ໄຂຄະດີອາຍາໄດ້ 277 ເລື່ອງ, ຄະດີແພ່ງຫົກເລື່ອງ, ຄະດີການຄ້າ 64 ເລື່ອງ ແລະ ຄະດີຄອບຄົວແກ້ໄຂໄດ້ສອງເລື່ອງ. ແຂວງສະຫວັນນະເຂດແຂ່ງຂັນເຮືອຊ່ວງໃນງານບຸນປະເພນີອອກພັນສາປະວາລະນາປະຈຳປີພຸດທະສັກກະລາດ 2559 ທີ່ເມືອງໄກສອນ ພົມວິຫານ ແຂວງສະຫວັນນະເຂດ ໃນວັນທີ 17 ຕຸລາ, ໂດຍມີເຮືອເຂົ້າຮ່ວມແຂ່ງຂັນທັງໝົດ 31 ລຳ, ແບ່ງອອກເປັນສາມປະເພດການແຂ່ງຂັນ ຄື ປະເພດເຮືອນ້ອຍ 9 ຫາ 12 ສີພາຍ ມີ 17 ລຳ, ປະເພດເຮືອກາງ 31 ຫາ 40 ສີພາຍ ມີແປດລຳ ແລະ ປະເພດເຮືອໃຫຍ່ 41 ຫາ 55 ສີພາຍ ມີຫົກລຳ. ຜ່ານການແຂ່ງຂັນສອງວັນ, ເຈົ້າຄວາມໄວປະເພດເຮືອນ້ອຍອັນດັບທີໜຶ່ງໄດ້ແກ່ ນ້ອງກາຟິວ ເມືອງໄກສອນ ພົມວິຫານ ໄດ້ຮັບລາງວັນເງິນສົດ 5 ລ້ານກີບ ພ້ອມຂັນໜຶ່ງໜ່ວຍ. ປະເພດເຮືອກາງອັນດັບທີໜຶ່ງໄດ້ແກ່ເຮືອຍອດສະຫວັນ ເມືອງຫີນບູນ ແຂວງຄຳມ່ວນ ຮັບລາງວັນເງິນສົດ 8 ລ້ານກີບ ພ້ອມຂັນໜຶ່ງໜ່ວຍ ແລະ ປະເພດເຮືອໃຫຍ່ອັນດັບໜຶ່ງໄດ້ແກ່ເຮືອເຈົ້າພໍ່ເກດແກ້ວ ຈາກບໍລິສັດໜູຄຳກໍ່ສ້າງ ບ້ານຫົວເມືອງ ເມືອງໄກສອນ ພົມວິຫານ ໄດ້ຮັບລາງວັນເງິນສົດ 10 ລ້ານກີບ ພ້ອມຂັນໜຶ່ງໜ່ວຍ. ຂະແໜງປິ່ນປົວ ແລະ ຮັກສາສຸຂະພາບຕາແຂວງສະຫວັນນະເຂດ ສະເຫຼີມສະຫຼອງວັນສາຍຕາໂລກ ໃນໂອກາດຄົບຮອບ 103 ປີ ໃນວັນທີ 13 ຕຸລາ. ຈຸດປະສົງກໍເພື່ອໃຫ້ທົ່ວສັງຄົມຍົກສູງຄວາມຮັບຮູ້ ແລະ ເຂົ້າໃຈກ່ຽວກັບບັນຫາການປ້ອງກັນ ແລະ ປິ່ນປົວ, ການໃຫ້ຄວາມສຳຄັນຕໍ່ສິດໃນການເບິ່ງເຫັນ, ອີກທັງເປັນການທວງສັນຍາຂອງລັດຖະບານແຕ່ລະປະເທດ ທີ່ໄດ້ຮັບຮອງເອົາໃນວາລະກອງປະຊຸມຂອງອົງການອະນາໄມໂລກຄັ້ງທີ 56 ໃນວັນທີ 26 ພຶດສະພາ ປີ 2003 ທີ່ເຈເນວາ, ເພື່ອໃຫ້ແນ່ໃຈວ່າມີການຂະຫຍາຍການບໍລິການຮັກສາສຸຂະພາບຕາ, ນັບທັງການປ້ອງກັນ ແລະ ປິ່ນປົວຕາຢ່າງທົ່ວເຖິງຢູ່ພາຍໃນປະເທດຂອງຕົນ. ສະເພາະຢູ່ແຂວງສະຫວັນນະເຂດ ມີຄົນພິການຕາທີ່ບໍ່ສາມາດປິ່ນປົວໄດ້ ມີທັງໝົດ 970 ຄົນ, ມີພະຍາດແກ່ນຕາຂຸ້ນທີ່ສາມາດປິ່ນປົວໄດ້ໃນປີຜ່ານມາມີ 1,000 ຄົນ. ຂະແໜງຄຸ້ມຄອງທາງນ້ຳ ພະແນກໂຍທາທິການ ແລະ ຂົນສົ່ງແຂວງສະຫວັນນະເຂດ ສະຫຼຸບການຈັດຕັ້ງປະຕິບັດວຽກງານຂຸດຄົ້ນແຮ່ຊາຍປະຈຳປີ 2016 ໃນວັນທີ 7 ຕຸລາ. ການຄຸ້ມຄອງ, ຕິດຕາມ, ກວດກາ ແລະ ອອກໜັງສືອະນຸຍາດໃຫ້ຜູ້ປະກອບການຂຸດຄົ້ນແຮ່ຊາຍຢູ່ເມືອງຕ່າງໆ ລຽບຕາມແມ່ນ້ຳຂອງ ມີຈຳນວນ 14 ບໍລິສັດ. ໃນນັ້ນ ເມືອງໄກສອນ ພົມວິຫານ ມີແປດບໍລິສັດ, ເມືອງໄຊບູລີ ສາມບໍລິສັດ, ເມືອງສອງຄອນ ສອງບໍລິສັດ ແລະ ເມືອງໄຊພູທອງ ໜຶ່ງບໍລິສັດ. ສົກ 2015-2016 ຜູ້ປະກອບການສາມາດດູດແຮ່ໄດ້ທັງໝົດ 65,500 ແມັດກ້ອນ, ທຽບໃສ່ແຜນການປີສາມາດປະຕິບັດໄດ້ 70 ສ່ວນຮ້ອຍ ແລະ ຊາຍ 124,000 ແມັດກ້ອນ, ທຽບໃສ່ແຜນການປີປະຕິບັດໄດ້ 103 ສ່ວນຮ້ອຍ. ໃນສົກ 2015-2016 ສາມາດມອບລາຍຮັບເຂົ້າງົບປະມານແຂວງທັງໝົດ 1 ຕື້ກວ່າກີບ. ບໍລິສັດ ອາເດີລານລາວ ຈຳກັດ ແລະ ບໍລິສັດ ປີໂຕລີເມັກ ສະຫວັນນະເຂດ ຈັດຊຸດຝຶກອົບຮົມວຽກງານສະກັດກັ້ນ ແລະ ຕ້ານອັກຄີໄພ ໃຫ້ພະນັກງານກຳມະກອນພາຍໃນໂຮງຈັກໂຮງງານແຫ່ງຕ່າງໆ ພາຍໃນແຂວງສະຫວັນນະເຂດ ໃນຫວ່າງບໍ່ດົນມານີ້. ໃນການຝຶກອົບຮົມຄັ້ງນີ້, ຜູ້ເຂົ້າຮ່ວມໄດ້ຮຽນຮູ້ກ່ຽວກັບວິທີການເກັບຮັກສາ ແລະ ການນຳໃຊ້ຖັງແກັດຢ່າງຖືກວິທີ, ຄວາມຮູ້ເບື້ອງຕົ້ນກ່ຽວກັບການນຳໃຊ້ບັ້ງມອດໄຟ, ຊະນິດຜົງເຄມີແຫ້ງ, ວິທີມອດໄຟຈາກແກັດດ້ວຍມືເປົ່າເບື້ອງຕົ້ນ, ພ້ອມທັງສາທິດ ແລະ ປະຕິບັດຕົວຈິງໃນການມອດໄຟດ້ວຍຮູບແບບຕ່າງໆທີ່ຖືກຕ້ອງ, ເມື່ອເກີດມີກໍລະນີໄຟໄໝ້ ໃຫ້ສາມາດດັບມອດທັນເວລາ. ວຽກງານແຕ່ງຢູ່ຄົວກິນເນາະ ລວມວ່າສະເພາະແມ່ນ ສະຖາບັນວິຈິດສິນແຫ່ງຊາດ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ຮ່ວມກັບກົມອາຊີວະ ແລະ ການສຶກສາຊັ້ນສູງ ກະຊວງສຶກສາທິການ ແລະ ກິລາ ເປີດຊຸດຝຶກອົບຮົມຍົກລະດັບວິທີນຳໃຊ້ຫຼັກສູດໃໝ່ ໃຫ້ພະນັກງານຄູອາຈານໂຮງຮຽນວິຈິດສິນ ແຂວງສະຫວັນນະເຂດ ໃນວັນທີ 13 ຕຸລາ. ຜ່ານມາໂຮງຮຽນດັ່ງກ່າວສອນພຽງຫຼັກສູດຊັ້ນກາງພາກວິຊາຈິດຕະກຳ ແລະ ປະຕິມາກຳ. ສຳລັບຫຼັກສູດອາຊີວະສຶກສາຊັ້ນສູງລະບົບ 3 ປີ ພາກວິຊາຈິດຕະກຳທີ່ເປີດຂຶ້ນໃໝ່ປະກອບມີ 105 ໜ່ວຍກິດ, ແບ່ງອອກເປັນຫ້າໝວດວິຊາຄື ໝວດວິຊາຄວາມຮູ້ທົ່ວໄປ, ໝວດວິຊາເຕັກນິກທົ່ວໄປ, ໝວດວິຊາສະເພາະ, ໝວດວິຊາເລືອກ ແລະ ໝວດການລົງຝຶກຫັດ, ເຊິ່ງມີນັກສຶກສາທັງໝົດ 47 ຄົນ. ນັກສຶກສາປີ 1 ທີ່ເຂົ້າຮຽນໃນຫຼັກສູດໃໝ່ຊັ້ນສູງສົກ 2016-2017 ມີທັງໝົດ 15 ຄົນ ແລະ ຄາດວ່າຈະມີນັກສຶກສາເຂົ້າມາເພີ່ມອີກຈຳນວນໜຶ່ງ. ສະມາຄົມລ້ຽງສັດເປັນສິນຄ້າແຂວງສະຫວັນນະເຂດ ຈັດກອງປະຊຸມຄັ້ງປະຖົມມະລຶກ ພ້ອມເລືອກເອົາຄະນະສະມາຄົມຊຸດໃໝ່ ໃນວັນທີ 18 ຕຸລາ. ການປ່ອນບັດຄັດເລືອກເອົາຄະນະປະທານສະມາຄົມຊຸດໃໝ່ ມີຜູ້ຮັບສະໝັກທັງໝົດເຈັດທ່ານ, ເລືອກເອົາຫ້າທ່ານ, ເຊິ່ງທ່ານ ເພັງສະຫວັນ ຈຸມາລີ ໄດ້ຮັບເລືອກຕັ້ງເປັນປະທານສະມາຄົມລ້ຽງສັດເປັນສິນຄ້າແຂວງສະຫວັນນະເຂດຄົນໃໝ່. ສະມາຄົມດັ່ງກ່າວມີສະມາຊິກທັງໝົດ 20 ຄົນ, ມີ 28 ຟາມ, ໃນນັ້ນມີຟາມລ້ຽງງົວ, ຟາມລ້ຽງຄວາຍ, ຟາມລ້ຽງແບ້ ແລະ ຟາມລ້ຽງໝູ. ທາງສະມາຄົມຍັງມີການເຊັນ MOU ໃນການສົ່ງອອກສູ່ຕະຫຼາດສາທາລະນະລັດປະຊາຊົນຈີນ, ສາທາລະນະລັດສັງຄົມນິຍົມຫວຽດນາມ ແລະ ຕະຫຼາດກຸ່ມປະເທດໃນອາຊຽນ. ດັ່ງທີ່ທ່ານຜູ້ຊົມໄດ້ຊົມຜ່ານໄປແລ້ວນັ້ນ ແມ່ນເຫດການສ່ວນໜຶ່ງທີ່ເກີດຂຶ້ນພາຍໃນແຂວງສະຫວັນນະເຂດ ແລະ ຍັງມີອີກຫຼາຍເລື່ອງລາວທີ່ພວກເຮົາຈະທະຍອຍມານຳສະເໜີທ່ານຜູ້ຊົມ. ເຈົ້າ, ແມ່ນແລ້ວ, ແຕ່ລະຄັ້ງທີ່ອອກອາກາດລາຍການສະຫວັນທີວີຂອງພວກເຮົາ ແມ່ນຈະນຳພາທ່ານໄປຮູ້ຈັກກັບສິ່ງດີໆທີ່ມີພາຍໃນແຂວງສະຫວັນນະເຂດ, ເຊິ່ງກໍມີຢ່າງຫຼວງຫຼາຍພາຍມາກ. ອົດໃຈລໍຖ້າຈັກປຶດໜຶ່ງ ແລ້ວທ່ານຈະໄດ້ຮູ້ໄດ້ເຫັນໃນສິ່ງທີ່ທ່ານຄວນຈະເຫັນ, ເປັນສິ່ງທີ່ຫາເບິ່ງຍາກໃນບ່ອນອື່ນ, ແຕ່ຊ້ຳພັດມີຢູ່ໃນແຂວງສະຫວັນນະເຂດ, ທ່ານຜູ້ຊົມ. ເຈົ້າ, ຖ້າຈັກໜ້ອຍ. ຫຼັງຈາກອອກພັນສາລາພະເຈົ້າແລ້ວ, ຄົນລາວເຮົາສ່ວນຫຼາຍແມ່ນສຸມໃສ່ເກັບກ່ຽວມ້ຽນມັດເຂົ້ານາປີ. ນາປີແລ້ວຍັງບໍ່ພໍ, ບາງສະຖານທີ່ມີທ່າແຮງທາງດ້ານທຳມະຊາດເອື້ອອຳນວຍ, ກໍຍັງໄດ້ຜະລິດເຂົ້ານາແຊງເພີ່ມຕື່ມ. ດັ່ງຫຼາຍໆຄົນເວົ້າວ່າ ຊາວນາແມ່ນກະດູກສັນຫຼັງຂອງຊາດ. ເຈົ້າ, ແຕ່ລະຄົນກໍມີອາຊີບທີ່ແຕກຕ່າງກັນໄປ, ແຕ່ພົນລະເມືອງລາວເຮົາສ່ວນໃຫຍ່ນັ້ນແມ່ນຊາວກະສິກອນ. ພັກ ແລະ ລັດເຮົາຈຶ່ງມີແນວທາງນະໂຍບາຍອອກມາວ່າ ໃຫ້ຜະລິດເປັນສິນຄ້າ. ແນ່ນອນທ່ານຜູ້ຊົມ, ຖ້າຕ້ອງການຜະລິດເປັນສິນຄ້າ, ຕ້ອງອາໄສເຕັກໂນໂລຊີ ແລະ ວິທະຍາສາດເຂົ້າມາຊ່ວຍ, ເຊິ່ງນັບຕັ້ງແຕ່ການປັບປຸງພື້ນທີ່ການປູກ, ແນວພັນພືດ, ວິທີບົວລະບັດຮັກສາ ແລະ ວິທີນຳໃຊ້ເຕັກນິກໃນການເກັບກ່ຽວມ້ຽນມັດ. ຖ້າຈະຜະລິດເພື່ອຂາຍເປັນສິນຄ້າແລ້ວ, ກໍຍິ່ງຈຳເປັນຕ້ອງຮັບປະກັນໃຫ້ຜົນຜະລິດນັ້ນໆມີຄຸນນະພາບ ເພື່ອຄວາມຕ້ອງການຂອງຕະຫຼາດ. ເຈົ້າ, ເຖິງຢ່າງໃດກໍຕາມ, ຊາວນາຊາວກະສິກອນປັດຈຸບັນນີ້ແມ່ນມີການພັດທະນາຫຼາຍກວ່າເມື່ອກ່ອນ ແລະ ພັກລັດເຮົາກໍບໍ່ໄດ້ນິ່ງນອນໃຈ, ຊອກຫາຊ່ອງທາງໃນການຊ່ວຍເຫຼືອຕັ້ງແຕ່ການຜະລິດຈົນຮອດການຈຳໜ່າຍ. ເຈົ້າ, ກໍຖືວ່າລາຍການສະຫວັນທີວີຂອງພວກເຮົາ ກໍຈະເປັນແຮງໃຈຊ່ວຍທຸກໆຄົນກໍແລ້ວກັນ. ແມ່ນແລ້ວທ່ານຜູ້ຊົມ, ລາຍການສະຫວັນທີວີຂອງພວກເຮົາຈະເຮັດໜ້າທີ່ໃຫ້ດີທີ່ສຸດ ເພື່ອນຳສະເໜີຜົນງານຂອງຕົນເອງ ເອກອ້າງຕໍ່ສັງຄົມ. ຕໍ່ໄປພວກເຮົາໄປເບິ່ງ ແລະ ຮັບຮູ້ພ້ອມໆກັນກັບໄລຍະເວລາຂອງສະຫວັນບ້ານເຮົາ. ພະລັງງານທີ່ໃຊ້ໃນການຕົ້ມແກງໃນປະເທດລາວຂອງພວກເຮົາ ສ່ວນຫຼວງຫຼາຍຍັງນຳໃຊ້ເຊື້ອເພີງຈາກຖ່ານ ແລະ ຟືນ. ໃນນີ້ເຕົາໄຟທີ່ໃຊ້ໃນການແຕ່ງຢູ່ຄົວກິນໄດ້ມີການພັດທະນາມາຕະຫຼອດ, ແຕ່ກໍຍັງຄົງນຳໃຊ້ເຊື້ອເພີງຈາກຖ່ານ ແລະ ຟືນເປັນຫຼັກ. ອັນເນື່ອງມາຈາກປະເທດລາວເຮົາຍັງຈຳເປັນຕ້ອງເພິ່ງພາເຊື້ອເພີງດັ່ງກ່າວນີ້ຢູ່. ໃນປັດຈຸບັນການພັດທະນາພະລັງງານທົດແທນ ແລະ ປະຢັດພະລັງງານເກີດມີຂຶ້ນຢ່າງຫຼວງຫຼາຍ. ເຕົາທີ່ໃຊ້ໃນຄົວເຮືອນກໍເຊັ່ນດຽວກັນ, ໄດ້ມີການພັດທະນາໃຫ້ມີປະສິດທິພາບສູງ ເພື່ອຫຼຸດປະລິມານການໃຊ້ຖ່ານ ແລະ ຟືນ, ທັງເປັນການຫຼຸດຄ່າໃຊ້ຈ່າຍດ້ານພະລັງງານຂອງຄົວເຮືອນນຳອີກ, ເຊິ່ງເອີ້ນວ່າເຕົາປະຢັດ. ແຂວງສະຫວັນນະເຂດມີແຫຼ່ງຜະລິດເຕົາຢູ່ຫຼາຍບ່ອນ, ເຊິ່ງໃນນັ້ນເຕົາທີ່ຜູ້ຊົມໃຊ້ຮູ້ຈັກດີກໍຄືເຕົາປະຢັດຈາກບ້ານບຶກທົ່ງ. ເຊິ່ງບ້ານບຶກທົ່ງ ເມືອງຈຳພອນ ແຂວງສະຫວັນນະເຂດ ເປັນບ້ານທີ່ມີພື້ນຖານການປັ້ນໝໍ້ຫຼໍ່ໄຫມາຕັ້ງແຕ່ອະດີດ, ເຊິ່ງເປັນເງື່ອນໄຂໃນການພັດທະນາສີໄມ້ລາຍມືຍິ່ງໆຂຶ້ນ. ຂະບວນການເຮັດເຕົາປະຢັດນີ້ລິເລີ່ມມາແຕ່ທ້າຍປີ 1999 ເນາະ. ໃນຫັ້ນແຂວງເຮົາເປີດປີທ່ອງທ່ຽວ ແລະ ໄດ້ທາງວຽງຈັນລົງມາເນາະ ກ່ຽວກັບເອົາປະຊາຊົນໄປຝຶກອົບຮົມສີໄມ້ລາຍມືກ່ຽວກັບແຮງງານການຜະລິດເນາະ. ແລະ ພວກເຮົາໂຊກດີ ບ້ານພວກເຮົາໄດ້ຂຶ້ນໄປຝຶກອົບຮົມຢູ່ນະຄອນຫຼວງວຽງຈັນ ທ້າຍປີ 1999 ເນາະ. ຫຼັງຈາກຝຶກອົບຮົມປີ 1999 ແລ້ວ ລິເລີ່ມໃນປີ 2000 ກ່ຽວກັບການຜະລິດເຕົານີ້ເນາະ. ກໍເພິ່ນຊິເລືອກເອົາບ້ານນີ້ ເພາະວ່ານັກທ່ອງທ່ຽວເພິ່ນມາທ່ອງທ່ຽວເນາະ ແລະກະເຫັນບ້ານບຶກທົ່ງນີ້ມີສີໄມ້ລາຍມືທາງດ້ານການປັ້ນໝໍ້ດິນແຕ່ດຶກດຳບັນ. ຫຼັງຈາກນັ້ນໄດ້ຂຶ້ນໄປຝຶກອົບຮົມຢູ່ນະຄອນຫຼວງວຽງຈັນ ທ້າຍປີ 99 ປະມານ 2 ອາທິດ. ຫຼັງຈາກນັ້ນ ທາງສູນອົບຮົມຮ່ວມພັດທະນາ ໄດ້ໃຫ້ທຶນກ່ຽວກັບການໄປຝຶກເນາະ ນັບແຕ່ຄ່າລົດເດີນທາງໄປຈາກບ້ານໄປກັບ ແລະ ພ້ອມທັງປະກອບອຸປະກອນໃຫ້ໃນການຜະລິດເຕົາເນາະ. ໃນການຜະລິດເຕົາທີ່ມີປະສິດທິພາບສູງ, ການຫາແຫຼ່ງດິນແມ່ນມີຄວາມສຳຄັນຕໍ່ການຜະລິດ. ຫາກນຳໃຊ້ດິນທົ່ວໆໄປທີ່ມີຄຸນນະພາບບໍ່ເໝາະສົມມາຜະລິດເຕົາ ຈະເຮັດໃຫ້ເກີດບັນຫາເຊັ່ນ ປັ້ນຂຶ້ນຮູບໄດ້ຍາກ, ເກີດການແຕກແຫງ ແລະ ບໍ່ຄົງທົນ. ວ່າຂັ້ນຕອນການຜະລິດນີ້ກໍມີຫຼາຍຢ່າງເນາະ, ແຕ່ວ່າຈະຂໍເລົ່າຂັ້ນຕອນເບື້ອງຕົ້ນ ຫຼັງຈາກຝຶກອົບຮົມມາ ພວກເຮົາໄດ້ເລືອກບໍ່ດິນເນາະ. ໃນບໍ່ດິນນີ້ຈະຕ້ອງເລືອກເອົາເປັນດິນໜຽວ, ບໍ່ມີຫີນມີຊາຍປົນເນາະ. ສະນັ້ນເຮົາມາທົດລອງກ່ຽວກັບດິນນີ້, ເຮົາມາທົດລອງ ຫຼັງຈາກເຮົາເອົາດິນມາຫຼໍ່ເບິ່ງ ແລ້ວເຮົາຫັກເບິ່ງດິນ, ດິນຈະບໍ່ກົ່ງແຕກຮ້າວ ແລະ ຖືວ່າໃຊ້ການໄດ້ເນາະ. ໃນຂັ້ນຕອນການກຽມດິນ, ດິນຈະນຳມາປັ້ນເປັນເຕົາ ຕ້ອງບໍ່ມີເສດໄມ້, ເສດຊາຍ, ເສດຫີນປະປົນຢູ່ນຳ, ມີແຕ່ດິນໜຽວລ້ວນໆ, ແລ້ວນຳໄປແຊ່ໄວ້ໃນນ້ຳປະມານ 1 ຄືນ, ຈົນດິນດູດຊຶມນ້ຳຢ່າງທົ່ວເຖິງ, ເຊິ່ງເອີ້ນວ່າເປັນການໝັກ ຫຼື ໝ່າດິນ. ເມື່ອໝ່າດິນແລ້ວ, ກໍນຳມານວດປະສົມກັບແກບດຳ, ເຊິ່ງສ່ວນໃຫຍ່ຈະໃຊ້ເຄື່ອງຈັກໂມ້ ເພື່ອຄວາມສະດວກ ແລະ ຜົນໄດ້ຮັບທີ່ດີກວ່າ, ໂດຍມີອັດຕາສ່ວນດິນໜຽວ 1 ຄຸ ຕໍ່ແກບດຳ 3 ຄຸ, ໃຊ້ເວລາໂມ້ຢູ່ປະມານ 20 ນາທີ. ຫຼັງຈາກໄດ້ດິນທີ່ໂມ້ແລ້ວ, ກໍເຖິງຂັ້ນຕອນການປັ້ນຂຶ້ນຮູບ, ເຊິ່ງກ່ອນການປັ້ນທຸກຄັ້ງຈະຕ້ອງຮາດຂີ້ເຖົ້າຮອບໆແມ່ພິມເສຍກ່ອນ ເພື່ອປ້ອງກັນດິນໜຽວຕິດແມ່ແບບ. ນຳດິນທີ່ປະສົມໄວ້ແລ້ວລົງໃສ່ໃນແມ່ພິມ ແລ້ວໃຊ້ມືຕົບ. ປັ້ນຂຶ້ນຮູບເປັນຊົງຂອງເຕົາ ໃຫ້ມີຄວາມໜາ ແລະ ຂະໜາດຕາມກຳນົດ, ແລ້ວຕົບແຕ່ງທາງໃນເຕົາ ໄດ້ແກ່ ຫ້ອງໃສ່ລີ້ນ, ຫ້ອງເຜົາໄມ້ ແລະ ອັດທັບດ້ວຍແມ່ພິມ ເພື່ອເປັນຮູບປາກເຕົາ ແລະ ເສົາເຕົາ. ເມື່ອປັ້ນຂຶ້ນຮູບເປັນທີ່ຮຽບຮ້ອຍແລ້ວ, ກໍຖອດແບບເພິ່ງລົມໃຫ້ແຫ້ງພໍໝາດໆ ປະມານໜຶ່ງມື້. ແລ້ວນຳມາປາດ, ຕົກແຕ່ງປາກເຕົາ, ເສົາເຕົາ ແລະ ເຈາະຊ່ອງລົມ, ແລ້ວນຳໄປຕາກແດດ ຫຼື ເພິ່ງລົມໃຫ້ແຫ້ງປະມານ 2 ອາທິດ, ຈຶ່ງພ້ອມທີ່ຈະນຳໄປເຜົາ. ໃນການເຜົາຈະໃຊ້ເວລາຢູ່ໜຶ່ງມື້ໜຶ່ງຄືນ. ໃນສ່ວນຂອງລີ້ນເຕົາ, ການປະສົມດິນແມ່ນແຕກຕ່າງໄປຈາກໂຕເຕົາ, ໂດຍມີອັດຕາສ່ວນດິນໜຽວໜຶ່ງຄຸຕໍ່ແກບດຳສີ່ຄຸ ຫຼືວ່າ 1 ຕໍ່ 5, ອີງຕາມຄວາມໜຽວຂອງດິນ. ປັ້ນຕາມຂະໜາດ ໂດຍປາດເອົາດິນສ່ວນທີ່ເກີນອອກ, ແລ້ວໃຊ້ແມ່ແບບເຈາະຮູ, ເຈາະໄປຕາມຮູບແບບທີ່ຕ້ອງການ. ໃນການເຜົາໃຊ້ເວລາປະມານໜຶ່ງມື້ໜຶ່ງຄືນ, ເຊັ່ນດຽວກັນກັບໂຕເຕົາ. ສຳລັບການເຜົາເຕົາ, ສ່ວນໃຫຍ່ແມ່ນນິຍົມໃຊ້ເຕົາເປີດ, ໂດຍໃຊ້ແກບເປັນເຊື້ອເພີງ, ໃຊ້ເວລາໃນການເຜົາຢູ່ໜຶ່ງມື້ໜຶ່ງຄືນ, ແລ້ວຄ່ອຍນຳອອກຈາກເຕົາ, ແລ້ວກວດສອບສະພາບຂອງເຕົາ, ຈຶ່ງນຳໄປບັນຈຸໃສ່ຄຸສັງກະສີທີ່ຫຸ້ມດ້ານນອກ, ເອົາດິນໜຽວໜຶ່ງຄຸປະສົມກັບຂີ້ແກບ 10 ຄຸ ເພື່ອເປັນໄສ້ກັນຄວາມຮ້ອນ, ໃສ່ລົງດ້ານຂ້າງຂອງເຕົາ, ແລ້ວຍັດອັດໃຫ້ແໜ້ນ. ບ່ອນຂອບເຕົາຕິດກັບຄຸສັງກະສີ, ໃຊ້ຊີມັງທາຈິກຮອບ, ແລ້ວນຳເອົາລີ້ນເຕົາໃສ່. ຈາກນີ້ຖືວ່າຂະບວນການຜະລິດເຕົາໄດ້ສຳເລັດ. ໃນການຜະລິດເຕົາປະຢັດບ້ານບຶກທົ່ງ ເປັນການປະກອບທຸລະກິດຂະໜາດນ້ອຍ, ຈຶ່ງມີການຈ້າງງານເກີດຂຶ້ນ, ເຊິ່ງແຮງງານທີ່ນຳມາຜະລິດກໍລ້ວນແລ້ວແຕ່ເປັນປະຊາຊົນພາຍໃນບ້ານບຶກທົ່ງເອງ. ມີແຕ່ຈ້າງເບິດ, ຮັບມີແຕ່ເປັນຜູ້ໄປຂາຍກັບເອົາແກບ. ມີພະແນກປັ້ນ, ທຳອິດກໍປັ້ນ, ປັ້ນເປັນໜ່ວຍ, ປັ້ນແຕ່ງແລ້ວລຽບຮ້ອຍ, ແລ້ວກໍເຜົາຍັດໃສ່ຄຸ, ແລ້ວກໍເຮັດລີ້ນຕ່າງຫາກ, ມີສາມພະແນກ. ຈ້າງເປັນໜ່ວຍ, ແຕ່ລະຄົນອີງຕາມແບບປັ້ນໜ່ວຍນ້ອຍໜ່ວຍໃຫຍ່ໄດ໋. ຄືໜ່ວຍນ້ອຍສ່ວນຫຼາຍເຮົາໃຊ້ໃນຊີວິດປະຈຳວັນນີ້ກະ ມັນມີດັງຟືນດັງຖ່ານ, ຄືປັ້ນນະກໍໜ່ວຍໜຶ່ງ 2500, ແລ້ວກໍນ້ອຍລຸ້ນຫັ້ນອີກກໍ 2000, ແລ້ວກໍໂຕກາງ 5000, ແລ້ວກໍໂຕໃຫຍ່ສຸດບາດນີ້, ໂຕໃຫຍ່ສຸດນີ້ 7000 ສະເພາະປັ້ນ. ສະເພາະຍັດໃສ່ຄຸກະລາຄາຕ່າງຫາກ, ໂຕນ້ອຍສຸດນີ້ກະ 4500, ໂຕລຸ້ນກາງ, ກາງນ້ອຍ 2000, ກາງໃຫຍ່ 4000, ໃຫຍ່ສຸດແລ້ວກະ 6000. ເຮັດວຽກຕັ້ງແຕ່ຮຽນຢູ່ ມ.3 ຫາເງິນຮຽນເອງ ກະພໍເຮັດ. ຄັນເຮົາໄປໂຮງຮຽນກະຕອນເຊົ້າເຮົາກໍຕື່ນແຕ່ເຊົ້າໄປເຮັດ, ແຕ່ວ່າເຮົາຊິໂມ້ດິນຕອນເຊົ້າ, ໂມ້ດິນແລ້ວຕອນແລງເຮົາກະມາຈາກໂຮງຮຽນ ເຮົາກໍມາແຕ່ງ ເຮົາແຂງ ເຮົາກໍມາຕີ, ຕີແລ້ວເຮົາກໍປາມ້ຽນ ຕາມຊີວິດປະຈຳວັນນະ. ເລີກໂຮງຮຽນມາແລ້ວມີເວລາແລ້ວກໍເຮັດ, ເຂົ້າວັນເສົາວັນອາທິດເຮົາກໍເຮັດເບິດມື້. ອັນນີ້ມັນຫາກເປື້ອນເນາະ, ມັນຊິເປັນເປື້ອນ ແລ້ວກະບາງຄົນກໍບໍ່ຢາກເຮັດ, ກໍໄຄກວ່າຢູ່ລ້າໆ ເວົ້າງ່າຍຊະ. ເຮົາເຮັດເຮົາກໍມີເງິນໃຊ້ກຸ້ມຕົນເອງຫັ້ນນະ, ບໍ່ໄດ້ຂໍຜູ້ອື່ນ. ເຕົາປະຢັດບຶກທົ່ງມີຫ້າຂະໜາດ, ເຊິ່ງເຕົາຂະໜາດນ້ອຍ ແລະ ຂະໜາດກາງ ເປັນທີ່ນິຍົມຂອງຜູ້ຊົມໃຊ້ຫຼາຍກວ່າໝູ່. ສຳລັບອາຍຸການໃຊ້ວຽກຂອງເຕົາແຕ່ລະປະເພດບໍ່ຕ່ຳກວ່າ 2 ປີ, ແຕ່ຖ້າມີການນຳໃຊ້ຢ່າງຖືກວິທີ ຈະສາມາດຍືດອາຍຸການໃຊ້ວຽກໄດ້ນານເຖິງ 3 ປີ. ການຜະລິດເຕົາປະຢັດບຶກທົ່ງ ເມືອງຈຳພອນ ແຂວງສະຫວັນນະເຂດ ໄດ້ຖືກອອກແບບມາໃຫ້ເປັນເຕົາປະຢັດທີ່ມີປະສິດທິພາບສູງ, ມີຄວາມແຂງແຮງ, ທົນທານ, ຈຶ່ງເປັນທີ່ນິຍົມ ແລະ ໄວ້ວາງໃຈຂອງຜູ້ຊົມໃຊ້ ແລະ ປະກອບການໃນການທີ່ນຳໄປຂາຍຕໍ່ຢ່າງແຜ່ຫຼາຍ, ພ້ອມທັງເປັນຜະລິດຕະພັນທີ່ສ້າງຊື່ສຽງໃຫ້ແກ່ແຂວງສະຫວັນນະເຂດນຳອີກ. ວງສະຫວັນນະເຂດນັ້ນເປັນແຂວງໜຶ່ງທີ່ມີຊັບພະຍາກອນອຸດົມສົມບູນ. ຖ້າເຮົາຮູ້ໝູນໃຊ້ຊັບພະຍາກອນເຫຼົ່ານັ້ນຢ່າງຍືນຍົງ, ກໍຈະເກີດປະໂຫຍດອັນຍາວນານຕໍ່ລູກຫຼານຊາວສະຫວັນນະເຂດຂອງພວກເຮົາ. ແມ່ນແລ້ວ, ເຖິງວ່າຊັບພະຍາກອນຈະອຸດົມສົມບູນພຽງໃດ, ຖ້ານຳໃຊ້ຢ່າງຟຸມເຟືອຍ ມັນກໍຈະບົກແຫ້ງລົງໃນບໍ່ຊ້າ. ດ້ວຍເຫດນີ້, ພວກເຮົາທຸກຄົນຄວນມີສະຕິເພື່ອຄິດວ່າເຮັດແນວໃດ ພວກເຮົາຈະນຳໃຊ້ຊັບພະຍາກອນທີ່ມີຢູ່ໃຫ້ຄຸ້ມຄ່າທີ່ສຸດ. ເຈົ້າ, ແມ່ນແລ້ວ, ຂອງຝາກຈາກສະຫວັນຂອງພວກເຮົາສ່ວນໜຶ່ງກໍແມ່ນໄດ້ມາຈາກການແປຮູບຊັບພະຍາກອນທີ່ມີຢູ່ພາຍໃນທ້ອງຖິ່ນ. ພວກເຮົາໄປເບິ່ງພ້ອມໆກັນເລີຍກັບໄລຍະເວລາຂອງຝາກຈາກສະຫວັນ. ທ່ານຜູ້ຊົມ, ອັນຂອງຝາກຈາກສະຫວັນນັ້ນມີທັງຂອງທີ່ລະນຶກ, ເຄື່ອງໃຊ້ຂອງສອຍ, ອາຫານການກິນ ແລະ ອື່ນໆ. ແຕ່ວ່າມື້ນີ້ນ້ອງມີຫຍັງເນາະຈະມາຝາກມາຕ້ອນທ່ານຜູ້ຊົມ? ມື້ນີ້ພວກເຮົາຈະນຳສະເໜີຂອງດີ ແຕ່ເປັນສິ່ງທີ່ຫາຍາກໃຫ້ແກ່ທ້ອງຖິ່ນອື່ນ. ຈະເປັນສິ່ງໃດນັ້ນ ພວກເຮົາຈະແນະນຳໃຫ້ຮູ້ໃນຂອງຝາກຈາກສະຫວັນ. ເຂົ້າໂປ່ງ ຈັດວ່າເປັນອາຫານຫວານທີ່ເປັນພູມປັນຍາຂອງຄົນຮຸ່ນກ່ອນ ທີ່ມີການປະດິດຄິດແຕ່ງ ໂດຍການນຳເອົາເຂົ້າມາແປຮູບເປັນເຂົ້າໜົມ, ພ້ອມທັງມີການສືບທອດກັນມາຕັ້ງແຕ່ອະດີດຮອດປັດຈຸບັນ. ຢູ່ແຂວງສະຫວັນນະເຂດກໍຍັງມີການຜະລິດຢູ່, ແຕ່ວ່າການຜະລິດເຂົ້າໜົມປະເພດນີ້ ແມ່ນນັບມື້ນັບຫຼຸດໜ້ອຍຖອຍລົງຫຼາຍແລ້ວ, ຈຶ່ງເປັນເຂົ້າໜົມທີ່ຊອກຫາກິນໄດ້ຍາກ. ສ່ວນປະສົມໃນການຜະລິດເຂົ້າໂປ່ງປະກອບມີເຂົ້າໜຽວ, ນ້ຳຕານ, ກະທິໝາກພ້າວ ແລະ ໄນງາ, ເຊິ່ງປີ້ງດ້ວຍໄຟອ່ອນໆ, ແລ້ວແປ້ງເຂົ້າໂປ່ງກໍຈະໂພງອອກ, ມີສີນ້ຳຕານອ່ອນປະສົມສີຂາວ. ຄຸນຄ່າທາງໂພຊະນາການຂອງເຂົ້າໂປ່ງອຸດົມໄປດ້ວຍວິຕາມິນທີ່ໄດ້ຈາກເຂົ້າໜຽວແທ້ໆ, ເພາະເຂົ້າເປັນແຫຼ່ງລວມຂອງສານອາຫານທີ່ໃຫ້ພະລັງງານ, ພ້ອມສານອາຫານຄາໂບໄຮເດຣດ. ເຂົ້າໂປ່ງເປັນຂະໜົມແຫ້ງທີ່ມີກິ່ນຫອມ, ຫວານ, ມັນ ແລະ ຂອບ, ເໝາະສົມໃນການຫຍ້ຳກິນຫຼິ້ນ ຫຼື ຊື້ໄປຝາກຍາດຕິພີ່ນ້ອງ ແລະ ມິດສະຫາຍ. ເຂົ້າໜົມເຂົ້າໂປ່ງມີຂາຍຕາມທ້ອງຕະຫຼາດ ແລະ ຮ້ານປີ້ງເຂົ້າໂປ່ງໂດຍກົງ. ອັນຂອງຝາກຈາກສະຫວັນນັ້ນມີບໍ່ອຶດບໍ່ຢາກ, ດັ່ງພີ່ນ້ອງຜູ້ໄທເພິ່ນເວົ້າວ່າມີແພະ, ແຕ່ວ່າເວລາໃນການນຳສະເໜີຂອງພວກເຮົາຊ້ຳພັດມີໜ້ອຍນ້ອງ. ເຈົ້າ, ຖ້າໃຜຫາກໄດ້ມາສະຫວັນນະເຂດແລ້ວ ກໍຈະຮູ້ຈັກວ່າມີຫຍັງແດ່ທີ່ຄວນຈະຊື້ເປັນຂອງຝາກຂອງຕ້ອນໃຫ້ແກ່ຄົນທີ່ຕົວເອງເຄົາລົບຮັກ ແລະ ກໍຫ່ວງໃຍ. ແຕ່ຖ້າທ່ານໃດບໍ່ມີໂອກາດໄດ້ມາສະຫວັນນະເຂດກໍເປັນຫຍັງທ່ານຜູ້ຊົມ, ທ່ານສາມາດສຳຜັດສະຫວັນນະເຂດໄດ້ໂດຍສາຍຕາກັບໄລຍະເວລາຂອງລາຍການສະຫວັນທີວີ, ເຊິ່ງອອກອາກາດຜ່ານດາວທຽມທາງສະຖານີໂທລະພາບແຫ່ງຊາດລາວ ແລະ ອອກອາກາດພາກພື້ນດິນທາງສະຖານີໂທລະພາບແຂວງສະຫວັນນະເຂດ. ເຈົ້າ, ເວລາສັ່ງຜ່ານໄວໆແທ້ໆເນາະທ່ານຜູ້ຊົມ, ມາຮອດນີ້ພວກເຮົາທັງສອງຈຳເປັນຕ້ອງຈາກທ່ານຜູ້ຊົມໄປກ່ອນ. ຂໍຝາກພຽງພາບແຫ່ງຄວາມຊົງຈຳໄວ້ກັບທ່ານເປັນການມ້ວນທ້າຍຂອງລາຍການ ຫຼື ເມື່ອໃດທ່ານມີພາບງາມໆ ກໍສາມາດສົ່ງມາຕາມທີ່ຢູ່ຂ້າງເທິງໜ້າຈໍໂທລະພາບນີ້ ແລະ ພວກເຮົາກໍຈະໄດ້ກັບມາພົບກັນອີກ ນະ ທີ່ນີ້ໄດ້ໃນທຸກໆເຊົ້າຂອງວັນພຸດ ເວລາ 8 ໂມງ 45 ນາທີ ແລະ ວັນສຸກເວລາ 12 ໂມງ 30 ນາທີ ກັບລາຍການສະຫວັນທີວີ. ສະບາຍດີ.